າຍດີທຸກຄົນ ມາເດີ ລົດນ້ຳໜັກ ກິນຜັກກັບໄຂ່ຕົ້ມ. ອາຫານແລງ ໄຂ່ຕົ້ມສອງໜ່ວຍ. ຜັກກາດຂາວ ສະຫຼັດ ໄຂ່ຕົ້ມ ຜັກບົ່ວ. ໝາກແຕງ ແລ້ວກໍນ້ຳສະຫຼັດ. ແຊບ. ໄດ້ແລ້ວ ເຕັມທີ່ແລ້ວລະ ເຕັມທີ່ແລ້ວລະ. ລາວເອົາລົດໄປ. ເອົາ ຄືເຫັນຈອດຢູ່. ຈອດຢູ່ໃສ? ລົດລູກຫຼືລົດມາ? ລົດລູກນະ. ມາແລ້ວ ມາແລ້ວ. ເອົາລົດໄຖເສັດ. ຄົນຢູ່ໃນຫ້ອງ. ແຊບ ແຊບນິດໜ້ອຍ ແຊບ ແຊບວ່າ. ອີ່ມຂະໜົມສອງປ່ຽງນີ້ຍັງ. ກິນຊິໃຫຍ່ເນາະ ຄືຊິພາກັນຈ່ອຍຄືເກົ່າ. ພວກເຈົ້າເຮັດສູດຂ້ອຍເດີ ຕອນນີ້ນ້ຳໜັກຂ້ອຍ 58.5 ກິໂລ ມື້ທີໜຶ່ງ ມື້ທີໜຶ່ງ. ຕອນແລງບໍ່ຕ້ອງກິນຫຍັງ ກິນຜັກແລ້ວກໍກິນໄຂ່ສອງໜ່ວຍ. ໂອເຄ ບາຍບາຍ.